ອງຄູ່ທຸກຄົນ ເອົາຜູ້ລະສອງຊຸດ. ເອີ ຜູ້ລະສອງຊຸດ ຄື ສົ້ງສອງ ເສື້ອສອງ ຕໍ່ຄົນ. ເຈົ້າມັກແນວໃດ ອັນໄກ່ທອງ? ໄປ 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 ບອກວ່າຊິເອົາມາໃຫ້ເລືອກ. ອໍ ຊິເອົາມາໃຫ້ເລືອກ. ບໍ່ແມ່ນ ອັນນີ້ເຈົ້າຂອງເອື້ອຍ ເຈົ້າໃຫ້ເອື້ອຍເຈົ້າເລືອກ ແລ້ວຜູ້ນ້ອຍລະປ້າຊິເອົາຊຸດແບບນີ້ໃຫ້. ເອີ ມັນງາມ. ເອີ ຜູ້ນ້ອຍຮະ ໃຫ້ເພິ່ນຢ່າງລະສອງຄືກັນເດີ. ອັນນີ້ຄືຊິບໍ່ດີເນາະ ອີ່ຫຼ້າເນາະ. ເອີ ເຈົ້າໄດ້ສະລູກເລືອກເບິ່ງມັກ ເລືອກໃຫ້ແມ່ໄກ່ທອງ. ນີ້ເປັນຊຸດ ເຈົ້າຊິເອົາຊຸດໃດ? ເຈົ້າມັກຊຸດໃດ? ເອົາລູກ ເລືອກເບິ່ງ. ອັນນີ້ກໍງາມ. ບໍ່ມັກບໍ່ ຫຼືໃດ? ເອົາຕາມໃຈເຈົ້າ ເອົາຕາມໃຈເຈົ້າ. ເຈົ້າ ໃຫ້ເຈົ້າເລືອກ. ເຈົ້າມັກໄປໄດ້ພຸ້ນເດ້ ແຂນຕຸໆເຕະໆນະ ມີຄົບເບິດຫະ. ເຈົ້າຊິເອົາຊຸດໃດ? ແບບນີ້ບໍ່ ມັກບໍ່ນີ້? ເອີ ແລ້ວເອົາເສື້ອກັນໜາວໃຫ້ເພິ່ນເດີຫະ. ເດີ ເສື້ອກັນໜາວນີ້ ອັນນ່າ ອັນເດີ ເສື້ອທຳມະດາຫະ ໂຕໜຶ່ງ ແລ້ວກໍກັນໜາວໂຕໜຶ່ງ ແລ້ວກໍທີ່ເຫຼືອກໍເປັນສົ້ງ. ຈະຈັດໃຫ້. ເອົາມັກສີໃດນີ້ ງາມ. ເລືອກ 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 ມັກຊົງໃດ? ໄດ້ແລ້ວໂຕໜຶ່ງເນາະ. ເຈົ້າເດ້ລະ ຄືບໍ່ເອົາ? ຮະ ຍັງບໍ່ຖືກໃຈ? ເອົາເລືອກ ເລືອກຈົນທີ່ສະບາຍໃຈເລີຍ. ເລືອກເບິ່ງ ມັກແນວໃດເລືອກເອົາ. ນີ້ຊົງເອ. ເອີ ເພິ່ນບໍ່ມັກວ່າ. ເລືອກໃຫ້ນ້ອງນຳແດ່ເດີ ນີ້ ເຫັນບໍ່? ອັນນ່ານ້ອງ ເລືອກໃຫ້ນ້ອງ ອັນນ່າ ໄກ່ທອງນຳແດ່. ເຈົ້າມັກແບບໃດກໍເລືອກເອົາ ຕາມສະໄຕຜູ້ສາວ ພີ່ນ້ອງເອີຍ. ໃຫຍ່ເປັນສາວເລີຍ. ນີ້ ບໍ່ຮູ້ຊິເອົາໂຕໃດ ເລືອກໂຕນີ້ກໍຊິໄດ້ໂຕນັ້ນ ເພິ່ນວ່າ. ມີແຕ່ໂຕງາມໆ ພີ່ນ້ອງເອີຍ. ບາດນີ້ກະເລືອກຊຸດຄົບເບິດທຸກຄົນເລີຍເນາະ. ເກີບກໍເອົາຄົນລະຄູ່ແຫຼະເນາະ. ອັນນີ້ຄືຊຸມເຈົ້າເລືອກເອງເດີ ຄືວ່າຖືກໃຈແຫຼະເນາະ ຈັ່ງເອົາເນາະ. ເອົາ ຖ້າບໍ່ຖືກໃຈກໍປ່ຽນໄດ້ໃນຊ່ວງນີ້ເນາະ. ຖ້າໄປໃສ່ແລ້ວເຂົາບໍ່ໃຫ້ປ່ຽນໄດ້ບາດນີ້ເດີ. ເອົາໃຫ້ມັນຖືກໃຈ ຊົວບໍ່? ຖືກໃຈແລ້ວແມ່ນບໍ່? ມັກບໍ່? ບໍ່ ພອນນ້ອຍ. ໂດຍ ວ່ານັ້ນແຫຼະ. ໂອເຄ ພີ່ນ້ອງເອີຍ ສະຫຼຸບເງິນອອກມາແລ້ວແມ່ນບໍ່? ເທົ່າໃດນະ? 3,610,000 ພີ່ນ້ອງເອີຍ. ເອົາແຕ່ 3,600,000 ເນາະ. ມີເງິນຢູ່ 4 ລ້ານກວ່າ ພີ່ນ້ອງເອີຍ. ໂອເຄ ຊິໃຫ້ເພິ່ນ 450,000 ພີ່ນ້ອງເອີຍ. ແລ້ວກະທີ່ເຫຼືອກະຊິໃຫ້ຄ່າລາແກທາງອັນບ່າວແກ້ວເພິ່ນ ພີ່ນ້ອງເອີຍ. ຕົວນີ້ຍັງເອົາຕາມຫຼັງບໍ່? ເອົາຂຶ້ນລົດ ພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍ. ທາງບ່າວຫຼ້າກະຊິໄດ້ມາເຮັດຕາມສັນຍາ ພີ່ນ້ອງເອີຍເນາະ ທີ່ວ່າໃຫ້ໄວ້ກັບຊຸມເພິ່ນເນາະ ວ່າຊິໄດ້ພາໄປຊື້ເຂົ້າຂອງ ພີ່ນ້ອງເອີຍເນາະ. ກະເປັນຈຸດປະສົງຂອງທາງອັນເອື້ອຍອ້າຍເພິ່ນຈາກອາເມລິກາເນາະ ພີ່ນ້ອງເນາະ. ເພິ່ນກະບໍ່ອອກຊື່ອອກສຽງອອກນາມເນາະ ແຕ່ເພິ່ນກະມີນ້ຳຈິດນ້ຳໃຈ ພີ່ນ້ອງ ມີຈິດໃຈໃສສັດທາເນາະ ຢາກຊ່ວຍເຫຼືອທາງຄອບຄົວນ້ອງໄກ່ທອງ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິໄດ້ພາຊຸມເພິ່ນໄປເລືອກຊື້ເຂົ້າຂອງໃນເຄື່ອງຂອງບັນເທົາທຸກເບື້ອງຕົ້ນ ພີ່ນ້ອງເນາະ ແນວຈຳເປັນໃຊ້ໃນຄົວເຮືອນເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ອັນນີ້ກໍເປັນອີກຄອບຄົວໜຶ່ງເນາະ ພີ່ນ້ອງເອີຍ ທີ່ໜ້າສົງສານຫຼາຍ ພີ່ນ້ອງເອີຍເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເດີ ທາງອັນເອື້ອຍອ້າຍເນາະ. ຂໍໃຫ້ທັງສອງທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ພີ່ນ້ອງເອີຍເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ທາງບ່າວຫຼ້າກະຊິໄດ້ຂຶ້ນໄປ ຢ້ຽມຢາມຊຸເພິ່ນກ່ອນ ບໍ່ຮູ້ວ່າເຮັດຫຍັງເນາະ. ສຽງຄົກຕຳຢູ່ຕຸງຕຶງຢູ່ພີ່ນ້ອງເອີຍ ຜູ້ ປາດໂທ້ ອ້າວ ນີ້ພີ່ນ້ອງ ອໍ ສະບາຍດີເດີ ສະບາຍດີ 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 ອ້າວ ໂອ້ ສະບາຍດີນ້ອງໄກ່ທອງ ໂດຍລູກ ສະບາຍດີ ສະບາຍດີ ໄດ້ຫຍັງກິນຫັ້ນນະ? ໂອ້ ກິນຂະໜົມ ໂອ້ ສະບາຍດີ ອັນ ນ້ອງພອນ ສະບາຍດີ ເປັນແນວໃດ? ລາວເຫັນລາວຄັນເບັດ ອັນນ່າ ຊິໄດ້ເບັດໄດ້ມື້ນີ້ເນາະ. ສະບາຍດີ ເຮັດຫຍັງກິນຕຳຢູ່ຕຸງຕຶງ? ຄືບໍ່ໃສ່ໝາກພິກລະບັດນີ້? ໃສ່ແລ້ວ ໂອ້ ຊິກິນແກງໜໍ່ໄມ້ບໍ່ນີ້ຫະ? ໂອ້ ຊິກິນເຂົ້າກ່ອນບໍ່ຈັ່ງໄປ ຫຼືວ່າມາກ່ອນຈັ່ງກິນ? ວ່າຊິພາໄປ ມາກ່ອນເນາະ ຈັ່ງກິນ. ເອົາ ດຽວຊິພາໄປວຽກໄປງານກ່ອນມື້ນີ້ເນາະ ກະຄືຊິພາໄປຊື້ ອັນນ່າ ເຄື່ອງເດີ ຕາມທີ່ ອັນ ເຮົາໄດ້ຕົກລົງກັນໄວ້ມື້ວານນີ້ເນາະ. ໂດຍ ເຈົ້າກໍຊິໄປບໍ່? ຖ້າໄປກະຊິຊື້ສິ້ນໃຫ້ກັບເສື້ອເນາະ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄົນພໍດີເລີຍເນາະ. ໂດຍ ອ່ະ ພີ່ນ້ອງເອີຍ ກະຊິໄດ້ພາໄປກ່ອນເນາະ. ໂຈະກ່ອນບໍ່? ອັນນີ້ຕອນນີ້ມັນກະທ່ຽງແລ້ວພີ່ນ້ອງ ຫຼືວ່າຢາກກິນເຂົ້າ ເພາະວ່າທາງວາລາກະພາວຢາກເມືອ ຈັກຊິເຮັດຈັ່ງໃດພີ່ນ້ອງ ຊິເມືອບ້ານ ເພາະວ່າຖ້າຊິຖ້າເພິ່ນມັນກະຊິຄ່ຳພີ່ນ້ອງເອີຍ. ເພື່ອຊິໄດ້ພາໄປເລາະຕະຫຼາດ ແລ້ວກະຊິພາມາເລາະຊື້ເຂົ້າ ເຂົ້າສານນຳແດ່ພີ່ນ້ອງ ກະສອບໜຶ່ງເນາະ. ເປັນຈັ່ງໃດບັດນີ້ ຄວາມຮູ້ສຶກ? ຕື່ນເຕັ້ນຢູ່ບໍ່ ຊິໄດ້ໄປທ່ຽວຕະຫຼາດ? ຊິໄດ້ມີຊົງງາມໆໃສ່ແລ້ວບັດນີ້ເນາະ. ເບັດນີ້ເອົາກັບໜຶ່ງເນາະ ເບັດເນາະ. ໂດຍ ພໍໄດ້ໃສ່ເນາະ ເບັດປາພີ່ນ້ອງເອີຍເນາະ ປາກົດປາຄໍ່ແລ້ວຍາມນີ້. ໃສ່ອັນນ່າ ເຫຍື່ອຫຍັງໃສ່ຫະ ພໍ່ນ້ອງພອນ? ຂຽດຊາຍ ຂຽດຊາຍ. ໂດຍ ພີ່ນ້ອງເອີຍ ໃສ່ຂຽດຊາຍເພິ່ນວ່າ. ພຸ້ນ ອັນນ່າ ຜູ້ນັ້ນຊື່ຈັ່ງໃດເນາະ? ຊື່ນາງ ນ້ອງນາງ. ໂດຍ ໂອ້ ນ້ອງນາງພີ່ນ້ອງເອີຍ. ນ້ອງໄກ່ທອງມານັ່ງພີ້ລູກ. ຊິຖາມນີ້ ມື້ວານນີ້ ອັນນ່າ ອີ່ຫຼ້າຢາກໄດ້ຊົງຫຍັງນະ? ຊົງດຳບໍ່? ໂດຍ ມັກສີດຳເນາະ. ໂດຍ ໂດຍ ມັກສີດຳເພິ່ນວ່າ ເສື້ອກະສີດຳ. ໂດຍ ສີດຳພີ່ນ້ອງເອີຍ ມັກຂອງດຳພີ່ນ້ອງເອີຍເນາະ. ພຸ້ນ ອັນນັ້ນເນາະ ນ້ອງນ້ອຍຊື່ຈັ່ງໃດນະ? ລືມແລ້ວ. ຊື່ມຸກ ນ້ອງມຸກ. ໂອ້ ໄດ້ກິນຂະໜົມ ຂະໜົມມາແຕ່ໃສນະຫະ? ບ່າວພອນບໍ່ເອົາໃຫ້? ໂດຍ ແຊບບໍ່? ແອມບໍ່? ແອມໄປເດີ ແອມເນາະ ແອມ. ໂອ້ຍ ເຈົ້າກິນແລ້ວບໍ່ລູກ? ກິນ. ແຊບບໍ່? ແຊບ ແຊບຫຼາຍເນາະ. ໂດຍ ມື້ນີ້ຄວາມຝັນເປັນຈິງເນາະ. ໂດຍ ເລືອກເອົາໂຕງາມໆເອົາເດີ ເສື້ອເດີ ແບບວ່າມັກເທົ່າໃດເລືອກເອົາເລີຍເນາະ. ເບິ່ງ ງົບມີຢູ່ 4 ລ້ານ ເອົາຄົນລະສອງຊຸດເນາະ. ເອົາເບິ່ງ ເຈົ້າກະສອງ ສົ້ງກະສອງໂຕເນາະ ເສື້ອກະສອງໂຕ ເຈົ້າກະສົ້ງກະສອງໂຕ ເສື້ອກະສອງໂຕເນາະ. ໃນຕອນນີ້ເນາະພີ່ນ້ອງເນາະ ຄືວ່າໄດ້ໂອກາດເນາະ ກະຄົນລະສອງ ອັນນັ້ນກະສອງ ອັນນັ້ນກະສອງໂຕ ສອງໂຕ ພໍ່ແມ່ກະສອງເນາະ. ດີໃຈບໍ່? ດີໃຈ. ແລ້ວກະທີ່ເຫຼືອພີ່ນ້ອງຊິໄດ້ຊື້ເປັນໝາກພິກແປ້ງນົວເນາະ. ໂດຍ ແລ້ວກະອັນນ່າ ເຂົ້າສານເດີ ເຂົ້າສານເນາະ. ຄຳເຫຼືອເງິນເທົ່າໃດກະເຮົາກະຊິມອບຄືນໃຫ້ເຈົ້າເດີ. ໂດຍ ເງິນຈຳນວນ 4 ລ້ານເນາະ. ໂດຍ 4 ລ້ານ 1 ແສນເດີ. ໂດຍ ກັບ 50 ພັນ ພີ່ນ້ອງເອີຍເນາະ. ວາລາກະຊິໄດ້ພາຊຸມເຈົ້າໄປເດີໃນມື້ນີ້ເນາະ. ຕຳແລ້ວລະບໍ່? ຖ້າວ່າລໍຖ້າແກງໜໍ່ໄມ້ນີ້ມັນຊິຄ່ຳໃດ ຫຼືວ່າແນວໃດ? ເອົາ ເຈົ້າກໍຕ້ອງໄປເລືອກເອົາ ເຈົ້າກໍໄປເລືອກເອົາເອງ ໄປ ໄປນຳກັນເບິດເລີຍ. ໄປ ເຈົ້າຮູ້ບໍ່ເລືອກໃຫ້ແມ່? ເລືອກເປັນບໍ່ໄດ້ລະ? ເລືອກ ຮະ? ເລືອກເປັນບໍ່ລູກ? ເຈົ້າຊິແກງໜໍ່ໄມ້ຖ້າເຂົາເນາະ. ໂດຍ ເອົາ ສະນັ້ນກໍໃຫ້ເຂົາເລືອກໃຫ້ເນາະ. ໂດຍ ພີ່ນ້ອງເອີຍ ຊິໄດ້ໄປກ່ອນເດີ ໄປ ອອກເດີນທາງ ພີ່ນ້ອງ ໄປລູກ ຖືໄວ້ເນາະ ອັນນ່າ. ເອົາໄວ້ແມ່ຫາ ຂະໜົມຫາ ໄວ້ພຸ້ນ. ໄປແລ້ວບາດນີ້ພີ່ນ້ອງເອີຍ ໄປ ເອົາໄປ ຍ່າງ ຍ່າງຜູ້ໄປນຳເອື້ອຍພຸ້ນລູກ ໄປ ໄປລູກ ຍ່າງ ຢ້ານໝົດເຄື່ອງກິນ ໄປ ພີ່ນ້ອງເອີຍ ຊິໄດ້ພາໄປແລ້ວບາດນີ້ ໄປ. ຫ້ວຍ ຊິລົງທາງລັດບໍ່ນະ? ຄິດວ່າຊິໂດດລົງແໝ. ທາງນ້ອງນາງ ພີ່ນ້ອງເອີຍ ມື້ນີ້ກະມີລົດໂດຍສານມາຮັບເອົາໄດ໋ພີ່ນ້ອງເອີຍ. ພຸ້ນ ລົດໂດຍສານມາຮັບເອົາ. ນາງ ນີ້ ມີລົດໂດຍສານມາຮັບເອົາຈົບເຈືອເນາະ ດີບໍ່? ລົດໂດຍສານມາໃຫ້ ຈ້າງລົດໂດຍສານພິເສດມາບໍ່ໄດ້ພີ່ນ້ອງເອີຍ ເອົາມາຮັບສົ່ງຊຸເພິ່ນນີ້ ບໍ່ໄດ້ທຳມະດາ. ຝົນກະຕົກພີ່ນ້ອງເອີຍ ບາດນີ້ ນີ້ ຈ້າງລົດໂດຍສານມາພີ່ນ້ອງ ພຸ້ນ ໂຊເຟີກ່ອນ. ເອົາ ສະບາຍດີເດີໂຊເຟີເດີ. ສະບາຍດີ ອໍ ຍົກເຂົ້າ ສະບາຍດີ ສະບາຍດີ ຄືໜ້າບູດແທ້ມື້ນີ້. ເອົາ ສະບາຍດີເດ້ ສະບາຍດີເດີລູກ ສະບາຍດີ. ຕື່ນແຕ່ນອນເດ້ ຕື່ນແຕ່ນອນ. ເອົາໄປຊະ ໄປ ໄປເລີຍ ຂຶ້ນ ຂຶ້ນ ຂຶ້ນລົດໂດຍສານ. ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ໄປ ໂຊເຟີເຮົາກະຊິເປັນໃຜໄປບໍ່ໄດ້ ນອກຈາກອັນ ຄືເກົ່າພີ່ນ້ອງເອີຍເນາະ ບ່າວແກ້ວຄືເກົ່າພີ່ນ້ອງເອີຍເນາະ. ສະຕາດເຄື່ອງ ອໍ ພີ່ນ້ອງເອີຍ ໄປແລ້ວບາດນີ້. ເປັນໃດ? ພໍ້ກັນຢູ່ຕະຫຼາດເດີ. ບາຍບາຍ. ໄປພໍ້ກັນຢູ່ຕະຫຼາດພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເນາະ ທາງວາລາກໍພານ້ອງໆເພິ່ນເດີນທາງມາເຖິງແລ້ວພີ່ນ້ອງເນາະ. ປາດ ລົງມາ ລົງມາ. ພີ່ນ້ອງເອີຍ ຊິໃຫ້ເພິ່ນລົງມາກ່ອນບາດນີ້. ພຸ້ນ ທາງນ້ອງອັນລິນດາກໍມານຳເປັນໝູ່ເປັນຄູ່ພີ່ນ້ອງ. ປາດ ພຸ້ນ ທາງນ້ອງລິນດາກັບນ້ອງນ້ອຍເນາະ. ໄກ່ທອງ ມາພີ້ລູກ ເຂົ້າມາຟັງພີ້ ມາພີ້ ພາກັນມາພີ້. ເອົາ ພີ່ນ້ອງເອີຍ ດຽວວາລາກະຊິພາໃຫ້ຊຸເພິ່ນເລືອກເສື້ອຜ້າກ່ອນເນາະ. ໂອເຄພີ່ນ້ອງ ໂອເຄ ແບບວ່າຢາກໄດ້ເສື້ອຜ້າແບບໃດກະເລືອກເອົາເດີ ຄົນໜຶ່ງເດີ. ເສື້ອສອງໂຕ ສົ້ງສອງໂຕເດີ ແຕ່ລະຄົນເນາະ. ເລືອກເອົາ ເຈົ້າມັກໂຕໃດກໍເລືອກເອົາເດີ ເດີພອນ ເດີນ້ອງໄກ່ສອ ໄອ້ນ້ອງອັນ ໄກ່ທອງ ລືມໄປ. ເອົາໄປ ບາດນີ້ແຍກຍ້າຍກັນໄປເລືອກ ມັກແບບໃດກໍເໝົາເລີຍພີ່ນ້ອງ ໃນບາດນີ້ ໄປເລີຍ ຈັດການ. ແລ້ວຜູ້ຊາຍຈະໄປເອົາພຸ້ນບໍ່ ພອນນ້ອຍນີ້. ອໍ ຜູ້ ພີ່ນ້ອງເອີຍ ມັກບໍ່ແບບນີ້? ເບີຫຍັງແຫຼະ? ຂອງເຈົ້ານີ້ຈັກໜ້ອຍຈັ່ງອັນນະ ມັນເລີງພີ່ນ້ອງ. ອັນນີ້ກໍເລີງຄືກັນ ເລີງຄືກັນນະ ຢູ່ເຮືອນ ເລີງ. ໂດຍ ເລີງ. ໂອ້ ດຽວຖ້າໄປປ່ຽນ ຖ້າປ່ຽນໄວ້ຊະ ໄປປ່ຽນເອົາ ເອົາຕົວນ້ອຍກວ່ານີ້ໄປ. ໃສ່ແອວມັນເທົ່າໃດເຈ້ ໃສ່ແອວນີ້? ນີ້ ເອົາ ເຈົ້າໄປເລືອກເບິ່ງໃສ່ແອວຖ້າ. ນີ້ ນີ້ ດຽວໄປໃຫ້ເຂົາເບິ່ງເດີ ດຽວຊິໄປບອກກັນທາງເຈ້ເພິ່ນເລືອກເສື້ອຜ້າໃຫ້. ອັນນະ ເອົາຄົນລະ ອັນນະ ເສື້ອໂຕໜຶ່ງ ສົ້ງ ເວົ້າງ່າຍ ສອງຄູ່ຕໍ່ຄົນ ສອງຄູ່ຕໍ່ຄົນ ເອົາຜູ້ລະສອງຊຸດ. ເອີ ຜູ້ລະສອງຊຸດ ຄືສົ້ງສອງ ເສື້ອສອງ ຕໍ່ຄົນ. ເຈົ້າມັກແນວໃດ ອັນໄກ່ທອງ? ໄປ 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 ບອກວ່າຊິເອົາມາໃຫ້ເລືອກ. ອໍ ຊິເອົາມາໃຫ້ເລືອກ. ບໍ່ ບໍ່ແມ່ນ ອັນນີ້ເຈົ້າຂອງເອື້ອຍ ເຈົ້າໃຫ້ເອື້ອຍເຈົ້າເລືອກ ແລ້ວຜູ້ນ້ອຍລະປ້າຊິເອົາຊຸດແບບນີ້ໃຫ້ ມັນງາມ. ເອີ ຜູ້ນ້ອຍຫະ ໃຫ້ເພິ່ນຢ່າງລະສອງຄືກັນເດີ. ອັນນີ້ຄືດີເນາະ ຫຼານເນາະ. ເຈົ້າໄດ້ສະລູກເລືອກເບິ່ງມັກ ເລືອກໃຫ້ແມ່ໄກ່ທອງ. ນີ້ເປັນຊຸດ ເຈົ້າຊິເອົາຊຸດໃດ? ເຈົ້າມັກຊຸດໃດ? ເອົາລູກ ເລືອກເບິ່ງ. ອັນນີ້ກໍງາມ. ບໍ່ມັກບໍ່ ຫຼືໃດ? ເອົາ ອົາຕາມໃຈເຈົ້າ ເອົາຕາມໃຈເຈົ້າ ເຈົ້າ ໃຫ້ເຈົ້າເລືອກ. ເຈົ້າມັກໄປໄດ້ພຸ້ນເດ້ ແຂນຕຸໆເຕະໆ ນີ້ມີຄົບເບິດຫາ. ເຈົ້າຊິເອົາຊຸດໃດ? ແບບນີ້ບໍ່ ມັກບໍ່ນີ້? ເອີ ແລ້ວເອົາເສື້ອກັນໜາວໃຫ້ເພິ່ນເດີຫາ. ເດີ ເສື້ອກັນໜາວນີ້ ອັນນ່າ ອັນເດີ ເສື້ອທຳມະດາຫາໂຕໜຶ່ງ ແລ້ວກໍກັນໜາວໂຕໜຶ່ງ ແລ້ວກໍທີ່ເຫຼືອກໍໄປສົ່ງ. ຈະຈັດໃຫ້. ເອົາມັກສີໃດນີ້ ງາມ. ເລືອກ ເລືອກ ພີ່ນ້ອງເອີຍ. ເພິ່ນທາງຜູ້ໃຫຍ່ເພິ່ນໃດລະ ທາງເອື້ອຍເພິ່ນຄືບໍ່ມາເລືອກໃຫ້ນ້ອງ. ໄປແລ້ວ ໄປ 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 ພາໄປ ໄກ່ທອງ ໄປ ໄປໃຫ້ເອື້ອຍເລືອກໃຫ້ ໄປ. ອັນນີ້ນະ ອັນນີ້ນະ ເຈົ້າໃຫ້ເຮົາເລືອກໃຫ້ ເຮົາຊິເລືອກໃຫ້ຜູ້ນ້ອຍ. ເອີ ໃຫ້ເຈົ້າເລືອກໃຫ້ຜູ້ນ້ອຍ. ນີ້ພີ່ນ້ອງ ພໍໂທ້ ທາງຜູ້ໃຫຍ່ເພິ່ນເລືອກມາ ພີ່ລູກເອີຍ ເຫັນບໍ່? ເອີ ນີ້ພີ່ນ້ອງເອີຍ ໂອ້ ເປັນໃດລະບາດນີ້ ນ້ອງນາງ ເລືອກ ເລືອກ ມັກຊົງໃດ? ໄດ້ແລ້ວໂຕໜຶ່ງເນາະ. ເອີ ເຈົ້າເດ້ລະ ຄືບໍ່ເອົາ? ຮະ ຍັງບໍ່ຖືກໃຈ? ເອົາ ເລືອກ ເລືອກຈົນທີ່ສະບາຍໃຈເລີຍ. ເອົາ ພຸ້ນ ຖືກໃຈລະພີ່ນ້ອງເອີຍ ບາດນີ້ ເລືອກເບິ່ງ ມັກແນວໃດເລືອກເອົາ. ນີ້ຊົງເອ. ເອີ ເພິ່ນບໍ່ມັກວ່າ ເລືອກໃຫ້ນ້ອງນຳແດ່ເດີ ນີ້ ເຫັນບໍ່? ອັນນ່າ ນ້ອງ ເລືອກໃຫ້ນ້ອງ ອັນນ່າ ໄກ່ທອງນຳແດ່. ເຈົ້າມັກແບບໃດກໍເລືອກເອົາ ຕາມສະໄຕຜູ້ສາວ ພີ່ນ້ອງເອີຍ ໃຫຍ່ເປັນສາວເລີຍ. ນີ້ ເຈົ້າມັກແບບໃດ? ຈັດໄປເລີຍເດີ ສາວນາງເນາະ. ເຈົ້າຊື່ຈັ່ງໃດນະ? ລືມ. ເອີ ສາວປຸ້ຍ ນ້ອງໄກ່ທອງ ເລືອກໃຫ້ນ້ອງແດ່ເດີ. ໄກ່ທອງ ອີ່ຫຼ້າ ເຈົ້າມັກແບບໃດລູກ? ສົ່ງ ເອົາເສື້ອກັນໜາວນຳເດີ ຄົນລະໂຕເດີ ທີ່ເຫຼືອເດີ. ນີ້ພີ່ນ້ອງເອີຍ ໃສ່ແຂນຍາວບໍ່? ນ້ອງນີ້ເດ້ ເລືອກໃຫ້ນ້ອງເດີ. ອັນນ່າ ເສື້ອກັນໜາວຫັ້ນນະ ມັນຊິກັນໜາວໄດ້ບໍ່ບັດນີ້? ເສື້ອນຸ່ມໆ ອະ ແບບນີ້ແຫຼະ. ອໍ ກັນລົມບໍ່? ແມ່ນ ແຕ່ກັນໄດ້ແຕ່ລົມ ບໍ່ມີໜາວເນາະ. ເອົາເປັນສູດເອົາບໍ່? ອີກແບບນັ້ນ ຄິດວ່າ ໄດ້ແຕ່ລົມ ສາວບໍ່ທຽງ ແຕ່ບໍ່ໄດ້ກັນໜາວບໍ່? ເອົາເປັນສູດ ເອົາເປັນນວມພ້ອມ. ເອີ ໄປ ໄປເອົາ ເລືອກເອົາ ປຸ້ຍ. ເອົາ ພີ່ນ້ອງ ເຮົາກໍຊິປ່ອຍໃຫ້ເພິ່ນເລືອກຕາມສະບາຍໃຈເນາະ. ເອີ ນີ້ພີ່ນ້ອງເອີຍ ເສື້ອແຂນຍາວຫຼືມັກເສື້ອແຂນສັ້ນ? ເອົາ ເອົາທີ່ສະບາຍໃຈບັດນີ້. ອັນນ່າ ນານໆທີມີໂອກາດ ພີ່ນ້ອງເອີຍ ມາເລືອກເນາະ. ສະຫຼຸບແລ້ວນີ້ເຄີຍມາເລືອກຢູ່ບໍ່ນີ້ລູກ? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ຄັ້ງແລກຕື່ນເຕັ້ນບໍ່? ໂດຍ. ມາເຫັນເສື້ອຜ້າມາກມາຍເນາະ ພີ່ນ້ອງເອີຍນີ້ ແຕ່ວ່າຈົນເລືອກບໍ່ຖືກ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ບໍ່ຮູ້ຊິເອົາໂຕໃດ ເລືອກໂຕນີ້ກໍຊິໄດ້ໂຕນັ້ນ ເພິ່ນວ່າ ມີແຕ່ໂຕງາມໆ ພີ່ນ້ອງເອີຍ. ຮັກພີ່ເສຍດາຍນ້ອງ ເພິ່ນວ່າ. ເອີ ບໍ່ຮູ້ວ່າຊິເອົາໂຕໃດ ຈົນເລືອກບໍ່ຖືກ ອັນນ້ອງ ອັນນ່າ ນ້ອງປຸ້ຍວ່າ. ມີແຕ່ສ່ຳນີ້ເດ້ ຄັນບໍ່ໃສ່ ໃສ່ແອວເອົາ. ໃສ່ ໃສ່ແອວ ໃສ່ແອວເອົາ. ມັກເສື້ອແຂນຍາວ. ເອົາໃສ່ແອວນຳ. ແຂນຍາວນະ ມັກເສື້ອແຂນຍາວ ປົດມາ. ມັກໂຕໃດປົດເອົາໂລດເດີ. ເຈົ້າມັກແລ້ວປົດເອົາ ໃຫ້ປ້າເລືອກໃຫ້ ປ້າເພິ່ນມັກແບບປ້າເດ້. ພີ່ນ້ອງ ພຸ້ນ ເພິ່ນມັກເສື້ອກັນໜາວລຸ້ນນີ້ ພີ່ນ້ອງເອີຍ ນີ້. ໂອ້ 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 ເອີ ອັນນີ້ແບບ ໃຫ້ຄົນລະຈັກສູດນີ້? ຄົນໜຶ່ງສອງຊຸດ. ສອງຊຸດ ອີນາງເອົາອີກເຈົ້າ. ລູກມັນຊິເສື້ອນະ ເຮົາກໍໄດ້ເລືອກອີກໂຕໜຶ່ງ ເລືອກອີກ ແລ້ວກໍໄດ້ເສື້ອໂຕດຽວ. ເຈົ້າກໍເລືອກອີກເອົາມາ. ອັນນີ້ ອັນນ່າ ໄກ່ທອງ ເຈົ້າໄດ້ແລ້ວບໍ່ລູກ? ຍັງ ໄດ້ແລ້ວ. ນຳເອື້ອຍ ນຳເອື້ອຍສົມເນາະ. ເອົາ ພີ່ນ້ອງເອີຍ ມັກແນວໃດກໍເລືອກເອົາເດີ ຕາມໃຈມັກໄດ໋ນີ້ຫາ. ເອີ ໄປເບິ່ງດູ. ນີ້ຊຸດນີ້ງາມ ມັກແຫຼະ ຈັດໃຫ້ເພິ່ນເລີຍນີ້ ມັນໜາວ ກັນໜາວພີ່ນ້ອງເອີຍ. ບໍ່ມັກ ໂອ້ ເພິ່ນມັກສີດຳໄດ໋ ລືມໄປ ໄປ ນີ້ເວົ້າກັນໃນຄລິບວ່າມັກສີດຳ. ເອົາຊຸດສີດຳມາໃຫ້ເພິ່ນ. ເພິ່ນວ່າສີດຳນີ້ ນີ້ ຖືກແລ້ວ ສີດຳນີ້. ມັນມີແຕ່ເປັນວອມແບບນີ້. ສີດຳບໍ່? ເຫັນບໍ່? ຕາມໃຈເພິ່ນເດີ ເພິ່ນຊິໄຫ້ໄດ໋ ມື້ເຊົ້ານີ້ກໍຍັງໄຫ້ ອັນນັ້ນນະ ເອົາ ເອົາໄປຮອດເຄິ່ງທາງລະໄຫ້ວ່າຢາກປ່ຽນເສື້ອແລ້ວອະ. ນີ້ເປັນໄດຊະ ສີນີ້ ເອົາບໍ່ລູກ? ມັກມັນບໍ່? ນີ້ແຫຼະ ດຳ ດຳປຶເລີຍ. ສີດຳ. ໃສ່ແອວ. ເອົາໃສ່ແອວ ຊິເອົາໃຫ້ອັນນ້ອງອັນກັນຍາໃສ່ແອວ ສົ້ງເລີງພີ່ນ້ອງເອີຍ. ອັນເທົ່າໃດນະຫະ? ສອງອັນນີ້ນະ. ເອົາມາທີແລ້ວ ນີ້ເນາະ 30 ເນາະ ບັດນີ້ ສອງອັນ 60. ໂອເຄ ໄປ ໄປນັ່ງບັດນີ້ ໄປ. ຕັດພາບມາຢູ່ທາງນ້ອງພອນ ເປັນແນວໃດ ເຈົ້າໄດ້ຕົວໃດແລ້ວ? ຮະ ຄົບແລ້ວບໍ່? ໄດ້ໃຊ້ສົ້ງຫະ ມັກສີໃດ? ໂອ້ ເຂົ້າທ່າ ເອົາ ບາດນີ້ ຄົບແລ້ວເນາະ. ໂອເຄ ໄກ່ທອງ. ຄົບແລ້ວຂອງເຈົ້າກະ ຄົບແລ້ວເນາະ. ລົງບິນເລີຍບາດນີ້. ນີ້ພີ່ນ້ອງເອີຍ ຂອງຕົວນ້ອຍ ນີ້ຂອງຕົວນ້ອຍໆນີ້ກໍໄດ້ລະນີ້ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ບາດນີ້ສິ້ນໃຫ້ແມ່ເຈົ້າເດີ ສອງຜືນ ເສື້ອນຳແດ່ ເສື້ອຜູ້ເຖົ້ານຳເດີ. ເອົາສິ້ນແຕ້ມໃຫ້ລູກ ສອງຜືນ. ອັນນີ້ ເອົາສອງຜືນ ເສື້ອກໍສອງຜືນ. ເບິ່ງປ້າເລືອກໃຫ້ດອກແມ່ເຈົ້າ. ບາດນີ້ເກີບ ບາດນີ້ ເອົ້າ ຄົນລະຄູ່ເດີ ເກີບເດີ. ເອົາ ເລືອກເອົາ ເກີບຄົນລະຄູ່ ນີ້ ເລືອກໃຫ້ນ້ອງເອົາແດ່ເດີ. ນີ້ຢູ່ຕຽງພີ້ລູກ ຕຽງຕົວນີ້. ເອົາ ໄປເລືອກເອົາ ພີ່ນ້ອງເອີຍ. ແມ່ເພິ່ນເອົາຫຍັງແດ່ພໍ່ລະ? ເສື້ອ ເສື້ອສອງໂຕ. ເສື້ອສອງໂຕ ສິ້ນສອງຜືນ. ສິ້ນສອງຜືນ. ເກີບເອົາໃຫ້ບໍ່? ເກີບກໍເອົາຄູ່ໜຶ່ງ. ເຮົາຊິເລືອກໃຫ້ລາວ. ໂອເຄ ພີ່ນ້ອງເອີຍ ເຮົາຮູ້ເດ້ສາຫວານເພິ່ນ. ທາງນີ້ກໍດູແລອັນນ່າ ທາງນ້ອງອັນ ໄອ້ກັນຍາ ພີ່ນ້ອງເອີຍ ມື້ເຊົ້ານີ້ໄຫ້ ພີ່ນ້ອງເອີຍ ຢາກປ່ຽນສົ້ງ ຢາກປ່ຽນເສື້ອເດ້ເນາະ. ໃຜໄຫ້ອັນນີ້? ໄຫ້ເຮັດອີສັກ ໄຫ້ຢາກປ່ຽນເສື້ອໄປຮອດຫົນທາງລະ ໂງ່ມາປ່ຽນເສື້ອໃຫ້ເພິ່ນອີກ. ມັນກັບມາຫາບໍ່? ອັນນີ້ ເຈົ້າກະສົ້ງເລີງແດ່ເນາະລູກ ສາວນ້ອຍ ນ້ອງນ້ອຍ. ບາດນີ້ກະເລືອກຊຸດຄົບເບິດທຸກຄົນເລີຍເນາະ ເກີບກະເອົາຄົນລະຄູ່ແຫຼະເນາະ. ອັນນີ້ຄືຊຸມເຈົ້າເລືອກເອງເດີ ຄືວ່າຖືກໃຈແຫຼະເນາະ ຈັ່ງເອົາເນາະ. ເອົາ ຖ້າບໍ່ຖືກໃຈກະປ່ຽນໄດ້ໃນຊ່ວງນີ້ເນາະ ຖ້າໄປໃສ່ແລ້ວເຂົາບໍ່ໃຫ້ປ່ຽນໄດ້ບາດນີ້ເດີ. ເອົາໃຫ້ມັນຖືກໃຈຊົວບໍ່? ຖືກໃຈແລ້ວແມ່ນບໍ່? ມັກບໍ່? ບໍ່ ພອນນ້ອຍ. ໂດຍ ວ່ານັ້ນແຫຼະ. ໂດຍ ເຈົ້າເດ້ສາ ໄກ່ທອງ ເຈົ້າເດ້ສາ ມັກແລ້ວບໍ່? ມັກແລ້ວເນາະ ມັກຊຸດດຳ. ຜູ້ບ່າວເດ້ສາ ຊຸດດຳ ມັກ ເພິ່ນມັກຂອງດຳເດ້ພີ່ນ້ອງເອີຍ ສົ້ງເສື້ອກໍດຳໆ ເພິ່ນເອົາໂຕດຳໆເນາະ ນ້ອງໄກ່ທອງ. ອັນນັ້ນເຈົ້າເລືອກແລ້ວບໍ່ລູກ? ໄຂ່ມຸກ ໄຂ່ມຸກ. ລະເມີ ລະເມີ ລັງນອນຢູ່ພີ່ນ້ອງເອີຍ. ໂອ້ ເລືອກອັນນ່າເກີບງາມແທ້ ເຫຼື້ອມຍິບໆຍັບໆ ຊິເປັນໝໍລຳບໍ່ບັດນີ້ຮະ? ນີ້ ນີ້ ເກີບໃສ່ເພັດເລີຍພີ່ນ້ອງເອີຍ. ຄັນພໍ່ກະ ຖ້າວ່າຕະຫຼົກ. ອ້າວ ພີ່ນ້ອງເອີຍ ເກີບໄດ້ເບິດທຸກຄົນບາດນີ້ເນາະ ສົ້ງເສື້ອຄົບເບິດ ໃຫ້ເພິ່ນອັນນ່າ ຂຽນຈຳນວນເນາະພີ່ນ້ອງເນາະ ຈຳນວນເງິນ ແລະທີ່ເຫຼືອພີ່ນ້ອງ ຊິພາໄປຊື້ເນື້ອເດີ ໝາກພິກ ແປ້ງນົວ ຄັນມັນເງິນພໍເນາະ ແລ້ວກໍຊື້ເຂົ້າສອບໜຶ່ງເນາະ. ເອົາ ໃຫ້ໄດ້ກິນອີ່ມນອນອຸ່ນເລີຍເນາະ. ຖ້າວ່າອັນນ່າ ເຂົາວ່າມັນເຫຼືອເຂົ້າເຫຼືອຫຍັງ ກໍໜ້າຊິໄດ້ຜ້າຫົ່ມຢູ່ຈັກຜືນໜຶ່ງ ເຂົາມັນເຫຼືອ ເຂົາມັນບໍ່ພໍກະຊິຊື້ໃຫ້ເບິດເລີຍນະ ງົບມື້ນີ້ເດີ. ເພາະວ່າມື້ວານນີ້ບ່າວຫຼ້າກໍໄປມອບເງິນໃຫ້ເພິ່ນເນາະ ອັນປະມານ 1,000 ບາດນີ້ແຫຼະພີ່ນ້ອງເນາະ ກໍຄື ແລ້ວກະຄົງຊິມີເງິນຄ້າງໄວ້ຢູ່ ໃຊ້ຈ່າຍໃນຄອບຄົວຢູ່ພີ່ນ້ອງ ແຕ່ວ່າມື້ນີ້ບ່າວຫຼ້າກໍຊິເອົາເຂົ້າຂອງອັນຈຳເປັນໃຫ້ເພິ່ນເນາະ ເອົາຈຳເປັນກ່ອນເນາະ ເປັນເຂົ້າເປັນນ້ຳ ເປັນພິກ ແປ້ງນົວ ເກືອ ປາແດກ ອີ່ຫຍັງປະມານນີ້ແຫຼະເນາະ. ແປ້ງສີຟັນນີ້ເຮົາມີເບິດບໍ່ແຕ່ລະຄົນ? ບໍ່ມີ. ເອົາ ຄຳເງິນນັ້ນນະ ມັນເຫຼືອ ຈັ່ງວ່າຊິຊື້ໃຫ້ຄົນລະອັນເນາະ ນ້ຳຢາອີກຄົນລະຫຼອດ ແປ້ງສີຟັນ. ມັກສີແຂ້ວຢູ່ບໍ່? ເບິ່ງ ຍິງແຂ້ວດູລູກ ຍິງດູ ຍິງແຂ້ວດູ ຍິງແຂ້ວດູອີ່ຫຼ້າ ຍິງດູ ແຂ້ວຂາວຢູ່ເດ້ນີ້. ໂອ້ ເບິ່ງດູ ຍິງດູແຂ້ວ ຈະເບິ່ງແຂ້ວ ອາຍ ອາຍ ພີ່ນ້ອງເອີຍ ນ້ອງໄກ່ທອງອາຍ ເບິ່ງແຂ້ວເຈົ້າ. ໂອ້ ແຂ້ວຂາວວ່າ ນີ້ພີ່ນ້ອງເອີຍ. ໂອ້ ຄົນນ່າ ມີອັນນ່າ ຄົນຍ້ອງມາຫຼາຍວ່າ ຄອບຄົວນີ້ເປັນຕາແພງ ເຮັດຕະມຸຕະມະຢູ່ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ມີຄວາມສຸກຢູ່ບໍ່ມື້ນີ້? ມີຄວາມສຸກ ຄັ້ງແລກເນາະ ໂດຍ ທີ່ໄດ້ອັນເຂົ້າຂອງວ່າຊີ້ເນາະ. ໂດຍ ພໍ່ແມ່ເຮົາຫາເງິນມານີ້ ເພິ່ນໄດ້ຊື້ໃຫ້ເຮົາແບບນີ້ບໍ່ລູກ? ບໍ່ ບໍ່ມີເນາະ. ໂດຍ ອໍ ເປັນຄັ້ງແລກໃນຊີວິດເລີຍເນາະ ທີ່ໄດ້ສົ້ງງາມໆໃສ່ເນາະ. ມັນເມື່ອນັ້ນລະແຍກກັນເດີລູກເດີ. ໂດຍ ເອື້ອຍອັນແຫຼບເຂົ້າຖົງດຽວໃຫຍ່ ນີ້ພີ່ນ້ອງເອີຍ ເມື່ອນັ້ນລະແຍກເອົາ. ອັນນີ້ກະໄວກຳລັງເປັນສາວພີ່ນ້ອງເອີຍ ແມ່ນ 14 15 ອັນນີ້ກະ ອັນນ່າ ສາວນາງ ສາວ ປຸ້ຍ ສາວປຸ້ຍ. ສາວປຸ້ຍນີ້ອາຍຸຈັກປີແຫຼະ? 16 16 ເນາະ 17 18 ກໍໄດ້ຜົວແລ້ວບາດນີ້ ເລີ່ມອັນນັ້ນແລ້ວພີ່ນ້ອງເອີຍເນາະ. ຈະໄດ້ດອກພໍຍັງໄດ້ເງິນຄ່າດອງ ນີ້ ອັນນີ້ 14 ບໍ່ເຈົ້າ? ໂດຍ ແມ່ນບໍ່? ແມ່ນ 15 ແລ້ວບໍ່? ອັນນີ້ 15 ອັນນ່າ ແມ່ເຈົ້າວ່າປີລະລູກ ທ້າຍປີຫົວປີ 15 ແລ້ວເນາະ. ນີ້ພີ່ນ້ອງ ອ້າວ ພີ່ນ້ອງເອີຍ ກໍຊິໃຫ້ທາງອັນເຈ້ສົ້ມ ຫຼືວ່າແມ່ຄ້າເພິ່ນຈົດອັນເນາະ ລາຄາພີ່ນ້ອງເອີຍ. ແຖມບໍ່ອັນນີ້? ເອີ ໃຫ້ນ້ອງໆນຳແມ່ນບໍ່? ມີແຖມ. ເອີ ໂອ້ ຊິໄດ້ບຸນຫຼາຍເດ້ນີ້ ຂອບອັນທ່ານເຈ້ເພິ່ນແຖມຕະຫຼອດ. ເອົ້າ ນີ້ລູກ ເພິ່ນແຖມໃຫ້ ມັກຢູ່ບໍ່ແຫຼະ? ອໍ ຈັກມັກບໍ່ມັກ ທວງເອົາວັບໂລດພີ່ນ້ອງເອີຍ ໄວຂະໜາດ. ມັກແຫຼະ ສົງໄສມັກແຮງ ສີນີ້ເນາະ ມັນໜາວພີ່ນ້ອງເອີຍ. ນີ້ເສື້ອກັນໜາວພໍດີໂລດເນາະ. ໂອ້ ງາມ ງາມອີ່ຫຼ້າ ງາມເນາະ ງາມບໍ່ລູກ? ງາມຢູ່ບໍ່? ຫຶ? ບໍ່ງາມລະຄືນເພິ່ນຊະ. ເອີ ງາມຫັ້ນແຫຼະເນາະ ງາມພີ່ນ້ອງເອີຍ. ອັນນັ້ນເດ້ຊະ ມາແຕ່ໃສອີກໂຕນະ? ໃສຂອງເຈົ້າເດ້ ໄກ່ທອງໂຕໃດເຈົ້າ? ອໍ ເອີ ເອົາ ຮູ້ເດີ ຂອງໃຜຂອງມັນເດີ ຢ່າຕີກັນເດີ ມາຮອດເຮືອນ. ເສື້ອຜ້າມັນເປັນຂະໜາດຢູ່ ເອີ ມັນເປັນສ່ຳ ເປັນສ່ຳເດ້. ໂດຍ ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍ ສະຫຼຸບເງິນອອກມາແລ້ວແມ່ນບໍ່? ເທົ່າໃດນະ? 3,610,000 ພີ່ນ້ອງເອີຍ. 3,600,000 ກໍໄດ້. ເອີ ເອົາແຕ່ 3,600,000 ເນາະ ມີເງິນຢູ່ 4 ລ້ານກວ່າ ພີ່ນ້ອງເອີຍ. ເອົ້າ ສະນັ້ນກໍຊິໄດ້ແຕ່ ອັນນ່າ ເຂົ້າສານເນາະ ແລ້ວກໍເນື້ອໝູ. ອ້າວ ພີ່ນ້ອງເອີຍ ປາດໂທ້ ເກືອບບໍ່ພໍ ພີ່ນ້ອງເອີຍ ບາດນີ້ ເກີນງົບປະມານ ນີ້ແຫຼະ ນ້ອງເພິ່ນ ຫຼືວ່າເດັກໆກະຢາກໄດ້ເສື້ອຜ້າ ຕື່ນເຕັ້ນ ບໍ່ເຄີຍໄດ້ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ບໍ່ເຄີຍມີ. ອັນນີ້ຂະໜາດ ອັນນ່າ ສົ່ງຄົນລະສອງໂຕ ເສື້ອຄົນລະສອງໂຕ ຍັງເບິດປະມານນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ຊິໃຫ້ເຈົ້ານັບເບິ່ງກ່ອນ ເອົາ ນັບທີລະຫົວ. ນີ້ພີ່ນ້ອງເອີຍ ໂອ້ ເນາະ 3,600,000 ພີ່ນ້ອງເອີຍ. ອັນນີ້ກະເປັນຈຳນວນເງິນຢູ່ 200 ໂດລາ ມັນຊິຖືກຢູ່ ອັນນ່າ 4,200,000 ພີ່ນ້ອງເອີຍ. ເອົາ ໂອເຄ 2 ລ້ານ 3 ລ້ານ. 6 ແສນ ນັບເອົາ ໃສ່ສາມ. ອ້າວ ພີ່ນ້ອງ ນີ້ຈຳນວນເງິນທີ່ເຫຼືອບາດນີ້ ຄ່າໂດຍສານອີກບາດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ກະຊິໃຫ້ຄ່າໂດຍສານ 150,000 ພີ່ນ້ອງເອີຍ. ເອົາປ່ຽນໃບ 50 ແດ່ ພໍດີ 4 ລ້ານເນາະພີ່ນ້ອງ 200,000 ເນາະ ເງິນ 100 ເອົາ ແລະທັງເບິດນີ້ກະຊິຫັກຄ່າໂດຍສານແດ່ພີ່ນ້ອງເອີຍ. ເອົາ ນີ້ 150,000 ທີ່ເຫຼືອກະຊິໄດ້ຊື້ເຂົ້າເນາະພີ່ນ້ອງເນາະ. ເອົາ ຊື້ເຂົ້າໄວ້ໃຫ້ເພິ່ນແນວຈຳເປັນ ໜຶ່ງ ສອງ ສາມ 450,000 ເນາະ ໃຫ້ເພິ່ນຊັ່ງກິໂລເອົາ 450,000 ໂອເຄ ຕາມນີ້ເລີຍ ຕາມງົບພີ່ນ້ອງເອີຍ. ແຕ່ວ່າ ພີ່ນ້ອງເອີຍເນາະ ເອົາງວດໜ້າພີ່ນ້ອງເອີຍເນາະ. ງວດນີ້ຊິເອົາເຂົ້າສານໄວ້ໃຫ້ເພິ່ນກ່ອນເນາະ ເພາະວ່າມັນມາຄິດແລ້ວກໍເນາະ ຄົນນີ້ມັນຫົກຄົນພໍດີເລີຍ ແມ່ກໍໄດ້ສົ່ງເສື້ອເນາະ ມັນລົດໃຊ້ງົບຫຼາຍພີ່ນ້ອງເອີຍເນາະ. ເອົາ ເຖິງວ່າເອົາຜູ້ລະໜ້ອຍຢູ່ ມັນງົບມັນຫຼາຍ ມັນບໍ່ຄື ແມ່ນ ມັນຫຼາຍຄົນ ຄືແບບນີ້ນະມັນໜ້ອຍ. ເອີ ມັນໜ້ອຍ ເພາະວ່າຄົນລະ ອັນນ່າ ສົງສານເພິ່ນບໍ່ມີສົ່ງເສື້ອນີ້ແຫຼະເນາະ ເສື້ອກັນໜາວ. ກໍມີແຕ່ວ່າໃຫ້ຄົນລະສອງຊຸດເນາະ ສົ່ງສອງໂຕ ເສື້ອສອງໂຕ ພີ່ນ້ອງ ມັນກໍເລີຍຫຼາຍ. ເອົ້າ ບາດນີ້ຊິໄດ້ອອກເດີນທາງໄປຊື້ເຂົ້າສານກ່ອນພີ່ນ້ອງເອີຍ ບາດນີ້ເນາະ. ເອົາ ໂອເຄພີ່ນ້ອງ ໄປຊື້ເຂົ້າສານ. ໄປຊື້ເຂົ້າສານກັນ. ແບ່ງກັນໂລດ. ຂຶ້ນລົດ ຂຶ້ນລົດບາດນີ້ ໄປ. ຊິໄດ້ແຕ່ເສື້ອຜ້າກ່ອນງວດນີ້ພີ່ນ້ອງເອີຍເນາະ. ໄປເອົາເຂົ້າເນາະ ເນື້ອໝູພີ່ນ້ອງເອີຍ. ເບິ່ງ ຫຼືວ່າຊິຊື້ເນື້ອນຳ ທີ່ເຫຼືອກໍຈັ່ງຊື້ເຂົ້າເນາະ. ຊິເອົາເນື້ອໝູ ເນື້ອໝູໃຫ້ເພິ່ນນຳ. ບໍ່ ບໍ່ເອົາເນື້ອໝູ. ບໍ່ເອົາບໍ່? ເອົາເຂົ້າສານເນາະ. ເອົາເຂົ້າສານຊັ້ນນະ ນ້ອງເພິ່ນບໍ່ເອົາເນື້ອໝູພີ່ນ້ອງເອີຍ ເພິ່ນຈະເອົາເຂົ້າສານ. ບໍ່ມີເຂົ້າກິນເພິ່ນວ່າ. ເອົາ ໂອເຄພີ່ນ້ອງເອີຍ ໄປພໍ້ກັນຢູ່ໂຮງສີເລີຍພີ່ນ້ອງເອີຍ. ໂອ້ 50 ກິໂລ. 50 50 ກິໂລ. ແບັດກ່ອນຄ່ອຍມາ ຊິບໍ່ໄດ້ນີ້ນະ. ພີ່ນ້ອງເອີຍ ຊິຊື້ເປັນເຂົ້າສານໄວ້ໃຫ້ເພິ່ນພີ່ນ້ອງເອີຍ ແນວຈຳເປັນພີ່ນ້ອງ. ພີ່ນ້ອງເອີຍ ໃນສ່ວນຂອງເຂົ້າເນາະ ຊິເອົາ 450,000 ພີ່ນ້ອງເອີຍ. ມັນຍັງຂາດຢູ່ ອັນນ່າ 150,000 ພີ່ນ້ອງເນາະ ເພາະວ່າ 150,000 ຊິໃຫ້ຄ່າໂດຍສານເພິ່ນພີ່ນ້ອງເອີຍ. ເຂົ້າໃໝ່ເນາະ ເຂົ້າໃໝ່ ໂອ້ ຫອມຄັກເນາະ. ໃຫ້ເພິ່ນຕັກກ່ອນ. 43. 450,000. ມັນຖືກຈັກກິໂລ? ເອົາແຫຼະ ພໍ່ຄ້າ 5 ໂລ. 35 ໂລ. ໂອເຄ ໂອເຄ ໜ້ອຍໜຶ່ງ. ປະມານ 2 ໂລ ອີກ. ໂອເຄ ຊິໃຫ້ເພິ່ນ 450,000 ພີ່ນ້ອງເອີຍ ແລ້ວກະທີ່ເຫຼືອກະຊິໃຫ້ຄ່າລາແກທາງອັນບ່າວແກ້ວເພິ່ນ ພີ່ນ້ອງເອີຍ. ຜູ້ນີ້ວະ? ໂອເຄ ເອົາຂຶ້ນລົດເລີຍ. ຕົວນີ້ຍັງເອົາຕາມຫຼັງບໍ່? ເອົາຂຶ້ນລົດພີ່ນ້ອງເອີຍ ດຽວເຮົາກໍຊິຈ່າຍເງິນໃຫ້ເພິ່ນກ່ອນພີ່ນ້ອງເອີຍ. ເອົາ 400,000 ເນາະ 450,000 ໜຶ່ງ ສອງ ສາມ ສີ່ ຫ້າ ເຫຼືອເລີຍ ເຫຼືອ ລືມໄປ ຖືກບໍ່? ແມ່ນ ໂອເຄ ຂອບໃຈເດີ. ເອົາ ເຫຼືອອັນ 150,000 ກໍຊິໃຫ້ຄ່າໂດຍສານເພິ່ນ ພີ່ນ້ອງເອີຍເນາະ ທັງອັນບ່າວແກ້ວເພິ່ນ ພີ່ນ້ອງ. ເອົາ ຊິມອບຄ່າໂດຍສານໃຫ້ເລີຍເດີ. ໂດຍ. ເອົາ ອັນນີ້ກໍຄ່າອັນນ່າ ລັກແກ່ ພີ່ນ້ອງເອີຍ ຄ່າລັກແກ່ ແລ້ວກໍຄ່າເພິ່ນອັນ ພາເດັກນ້ອຍໄປເຂົ້າຕະຫຼາດ ແລ້ວກໍລັກແກ່ເຂົ້າຂອງ ພີ່ນ້ອງເອີຍ. ເອົາ ເຮົາກໍຊິໄປພົບພໍ້ກັນຢູ່ເຮືອນອັນ ທາງນ້ອງອັນໄກ່ທອງເລີຍ ພີ່ນ້ອງເອີຍ. ໂອເຄ ໄປ ຂຶ້ນ ຂຶ້ນ. ເອົາ ພີ່ນ້ອງເອີຍເນາະ ທາງຊູເຟີລົດເພິ່ນກະໄດ້ມາສົ່ງຂອງຮອດເຮືອນແລ້ວເນາະ ພີ່ນ້ອງ. ທາງບ່າວແກ້ວເພິ່ນກະມາສົ່ງນ້ອງໆຮອດເຮືອນແລ້ວ ພີ່ນ້ອງ. ແລ້ວເຮົາກໍຊິຕາມເພິ່ນຂຶ້ນໄປເທິງເຮືອນພຸ້ນແຫຼະ ພີ່ນ້ອງເອີຍ. ເປັນໃດບາດນີ້ ດີໃຈຢູ່ບໍ່? ດີໃຈ. ໄດ້ສົ້ງຢີນໝົດເລີຍເນາະ. ອັນນີ້ກໍສົ້ງຢີນເນາະ ພີ່ນ້ອງ ຄືມັນແພງນຳສົ້ງຢີນນີ້ແຫຼະ ພີ່ນ້ອງເອີຍເນາະ. ໂຕລະ 250,000 ພີ່ນ້ອງເອີຍ ສົ້ງຢີນນີ້ກໍບໍ່ແມ່ນທຳມະດາເດ້ ພີ່ນ້ອງເອີຍ. ມີແຕ່ຂອງແທ້ ເຈົ້າກໍໄດ້ສອງໂຕແມ່ນບໍ່? ເສື້ອກໍສອງໂຕເນາະ ອັນນີ້ກໍສອງ ເສື້ອກໍສອງ ອັນນີ້ກໍສອງ ສອງ. ໂອ້ ກໍພໍດີເລີຍ ພີ່ນ້ອງເອີຍ. ເອົາ ເຮັດຕາມຄວາມຝັນເດັກໆເພິ່ນ ພີ່ນ້ອງເອີຍເນາະ. ໂອເຄ ເອົາ ບາດນີ້ໄປຮັບເອົາເຂົ້າຂອງເຈົ້າໄປ. ເອົາ ເອີ ຂຶ້ນເລີຍບາດນີ້. ເອີ ລະວັງເດີ. ໂອ້ ໜັກເຕີບໄດ໋ ພີ່ນ້ອງເອີຍ. ເສື້ອຜ້ານະ 3.6 ລ້ານ ບໍ່ໄດ້ທຳມະດາເນາະ. ບ່າວແກ້ວເພິ່ນລະວັງເດີ ອັນນ່າ ບັນໄດຫະ. ເອີ ລະວັງບັນໄດເດີ ຫັກເຈັບເດີ. ຄ່ອຍໆ ຄ່ອຍໆ. ອໍ ພີ່ນ້ອງ ເອນເປັນຕາຢ້ານເລີຍ ບັນໄດ. ອົບ ອົບ ໂອ ວິດຈົບເຈືອ. ເອົາ ຖືວ່າເງິນອັນຄ່າໂດຍສານເຮົາກໍຈ່າຍແລ້ວ ເຮົາກໍຊິໃຫ້ເພິ່ນກັບກ່ອນ ພີ່ນ້ອງເອີຍເນາະ ຄ່າໂດຍສານ. ເອົາ ຂຶ້ນໄປບາດນີ້ ຊິຂຶ້ນໄປສຳພາດເພິ່ນກ່ອນ ພີ່ນ້ອງເອີຍເນາະ. ໂອເຄເດີ ທາງບ່າວແກ້ວ. ໂດຍ. ດຽວອັນນ່າ ເຮົາກໍຊິໄດ້ອັນນ່າ ໄປເຮັດຕາມຈຸດປະສົງຂອງຜູ້ໃຫຍ່ອີກ ຄົນໄທອີກຄົນໜຶ່ງເນາະ. ເພິ່ນກໍໃຫ້ໄປຊື້ເຂົ້າຂອງຄືກັນແຫຼະ ພີ່ນ້ອງ. ບໍ່ຮູ້ວ່າຊິເປັນຫຍັງ ດຽວເຮົາຊິໄດ້ສອບຖາມເພິ່ນອີກທີໜຶ່ງເນາະ. ເຈົ້າຖ້າຂ້ອຍແປັບໜຶ່ງເນາະ ດຽວເຮົາຊິຂຶ້ນໄປຂ້າງບົນກ່ອນ ຂຶ້ນໄປສອບຖາມຄວາມຮູ້ສຶກຂອງເພິ່ນກ່ອນ. ປາດໂທ້ ອັນນີ້ກະ ນີ້ແຫຼະພີ່ນ້ອງ ຄອບຄົວແມ່ລູກດົກ ກໍເບິດຫຼາຍເຕີບເດີ ຕັ້ງວ່າ 3.6 ລ້ານ ພີ່ນ້ອງເອີຍເນາະ. ແລ້ວກະຊື້ເຂົ້າສານ 450,000 ແລ້ວກະໃຫ້ຄ່າໂດຍສານເຂົາ ອັນນ່າ 150,000 ພີ່ນ້ອງເອີຍ. ທັງເບິດນະ ມັນ ເງິນມັນຖືກຢູ່ 4,200,000 ເດີ. ໂດຍ. ພີ່ນ້ອງເອີຍ ເງິນ 200 ໂດລາເນາະ. ກະຕ້ອງຂອບບຸນຂອບຄຸນທາງອັນເອື້ອຍອ້າຍເພິ່ນຈາກ USA ພີ່ນ້ອງເອີຍເນາະ ຜູ້ທີ່ອັນນ່າ ສົງສານຄອບຄົວນີ້ພີ່ນ້ອງ ເພິ່ນກໍໄດ້ສົມທົບຊ່ວຍເຂົ້າມາເປັນເງິນເນາະ ແລ້ວກໍໃຫ້ໄປຊື້ເສື້ອຜ້າຕາມຄວາມຝັນຂອງເຈົ້າແຫຼະເດີ. ໂດຍ. ເອົາ ພີ່ນ້ອງເອີຍ ກໍດີໃຈນຳນ້ອງໆເພິ່ນ. ເອົາ ໂອເຄ ພີ່ນ້ອງເອີຍ ກໍຊິໃຫ້ທາງອັນຄອບຄົວນ້ອງອັນໄກ່ທອງ ພີ່ນ້ອງເອີຍ ຂອບບຸນຂອບຄຸນຜູ້ໃຫຍ່ເດີແມ່ເດີ. ເອົາ ເອົາ ຂອບບຸນຂອບຄຸນຫຼາຍໆເດີ ໃນອັນນັ້ນ ເທື່ອຫັ້ນ ຂ້ອຍຂອບບຸນຂອບຄຸນຫຼາຍໆ. ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸເດີ ໃຫ້ອາຍຸເຈົ້າໝັ້ນຍືນເດີ. ສາທຸເນາະ ໃຫ້ອາຍຸໝັ້ນຍືນ ໃຫ້ລ່ຳໃຫ້ລວຍເງິນທອງຫັ້ນແຫຼະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງ ຄອບຄົວເພິ່ນກະອວຍພອນກະບໍ່ເກັ່ງປານໃດ ກະຕ້ອງຂໍໂທດຂໍອະໄພນຳເດີ ທາງຜູ້ໃຫຍ່ໃຈດີກະໄດ້ນະພີ່ນ້ອງເນາະ. ນີ້ເງິນຄຳທີ່ເຈົ້າຝາກມາໃຫ້ກະຄືຮອດເຖິງອັນເດັກນ້ອຍເບິດແລ້ວເດີເນາະ. ກະໄດ້ສົ້ງເສື້ອກັນຄົນລະສອງຊຸດເນາະ. ແມ່ກະໄດ້ຄົນລະ ໄດ້ເສື້ອສອງໂຕ ສິ້ນສອງຜືນເນາະ. ນ້ອງກະໄດ້ສົ້ງສອງໂຕ ເສື້ອສອງໂຕແຕ່ລະຄົນເນາະ. ແລ້ວກະໄດ້ເຂົ້າສານສອບໜຶ່ງເດີ. ແຕ່ວ່າ ມັນຍັງບໍ່ພໍເລັກໆນ້ອຍໆ ກໍຄືເນື້ອແຫຼະ ບໍ່ເປັນຫຍັງເນາະ. ແລ້ວກໍເບັດ ເບັດນີ້ ບ່າວຫຼ້າຊິພາເຈົ້າໄປຊື້ໃໝ່ເດີ. ດຽວຈົບນີ້ກໍຊິພາໄປຊື້ເບັດ ບ່າວຫຼ້າກໍຊິເອົາເງິນທາງຜູ້ໃຫຍ່ຫັ້ນແຫຼະ ບິແບ່ງໃຫ້ເຈົ້າເດີ ທີ່ວ່າເພິ່ນຊ່ວຍເຫຼືອຄ່ານ້ຳມູກນ້ຳມັນ ບ່າວຫຼ້າກໍຊິຈົກເອົາໄປໃຊ້ຊື້ເບັດໃຫ້ນ້ອງເດີ. ແລ້ວກໍແບ່ງກິນແບ່ງໃຊ້ແຫຼະ ບ່າວຫຼ້າໄດ້ມາກໍຊິໄດ້ໃຫ້ຊຸມເຈົ້ານຳເດີ. ເອົ້າ ພີ່ນ້ອງເພິ່ນກໍໃຫ້ຄ່ານ້ຳມູກນ້ຳມັນມາ ກໍທາງອ້າຍເອື້ອຍເພິ່ນກໍໃຫ້ 30 ຫຼຽນ ບ່າວຫຼ້າກໍຊິເອົາມາແບ່ງຊື້ເບັດໃຫ້ເຈົ້າເນາະ ແລ້ວກໍຂອງກິນນຳເນາະ. ອ້າວ ໂອເຄ ພີ່ນ້ອງເອີຍ ກໍບໍ່ເປັນຫຍັງເນາະ ກະບ່າວຫຼ້າກະຊາບຊຶ້ງໃຈເນາະ ກໍຂໍໃຫ້ຜູ້ໃຫຍ່ໃຈດີທັງສອງທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາເດີ ອ້າຍເອື້ອຍເນາະ. ຢູ່ທາງນັ້ນກະຢ່າເຈັບຢ່າຈົນເນາະ ຫາຍເຈັບຫາຍໄຂ້ຫາຍພະຍາດໂລຄາເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ຂໍໃຫ້ເທວະບຸດເທວະດາເນາະ ທັງຫຼາຍທັງປວງຄຸ້ມຄອງເບິ່ງແຍງເຈົ້າເດີເນາະ ໃຫ້ມີແຕ່ໂຊກລາບເຂົ້າມາໃນຄອບຄົວຊຸມເຈົ້າເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຈະເລີນໃນໜ້າທີ່ການງານເນາະ ຈະເລີນໃນສິນໃນທຳເນາະ. ຂໍໃຫ້ບຸນຮັກສາເທວະດາຄຸ້ມຄອງເຈົ້າເດີເອື້ອຍອ້າຍເນາະ. ເອົ້າ ທາງບ່າວຫຼ້າກະດີມົກດີໃຈຫຼາຍເນາະ ດີໃຈຫຼາຍເດີ ດີມົກດີໃຈຫຼາຍໆ. ດີໃຈຢູ່ບໍ່ໄກ່ທອງ? ດີໃຈຢູ່ ດີໃຈຢູ່ບໍ່? ດີໃຈ ດີໃຈເນາະ. ອ້າວ ດີໃຈ ສູ້ໆຕໍ່ໄປເດີ. ເອົ້າ ພີ່ນ້ອງ ຄລິບໜ້າບ່າວຫຼ້າກະຊິໄດ້ໄປຊື້ເນາະ ພີ່ນ້ອງເອີຍ ພານ້ອງເພິ່ນໄປຊື້ເບັດເນາະ. ເອົ້າ ບ່າວຫຼ້າກະຊິໄດ້ໄປຊື້ເບັດໃຫ້ນ້ອງເພິ່ນ ແລ້ວກະຊິໄດ້ໃຫ້ທຸກຄົນໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງ. ຄລິບນີ້ກະຊິໄດ້ຈົບກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເນາະ. ໂອເຄ ພານ້ອງພອນໄປຊື້ເບັດຕໍ່ເນາະ. ຝາກໄປຕິດຕາມຄລິບຕໍ່ໄປ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີເດີ. ສະບາຍດີ ອ້າວ ພໍ້ກັນໃໝ່ ພີ່ນ້ອງເອີຍ ບາຍບາຍ.